ນ ສ່ວນສາວລາວເອີ້ນແນວໃດ ປາຫຼາຍໆເລີຍທຸກຄົນ ນີ້ ປາ ນີ້ມັນເປັນແບບນີ້ ເອີ້ນແນວໃດນະ ໝາກແຕງນີ້ນະ ເວລາມັນສຸກຫັ້ນນະ ເຮົາກິນສົ້ມມັນແຊບທຸກຄົນ ແຊບອີ່ຫຼີເດ້ທຸກຄົນ ສາວສຸກມັກແຮງ ບັກຫຼາຍໆເລີຍທຸກຄົນ ປາດທຸກຄົນ ທຸກຄົນ ກິນບໍ່ໄດ້ ມັນຂົມນະ ຖ່າຍໃຫ້ FC ທຸກຄົນຫັ້ນນະ ພັກຜ່ອນແບບນີ້ກ່ອນທຸກຄົນ ລືມແລ້ວທຸກຄົນ ແຕ່ວ່າບໍ່ຮູ້ວ່າຊິມີບໍ່ຜາຢູ່ນີ້ນະ. ສະບາຍດີ FC ທຸກຄົນ ມື້ນີ້ບັນຍາກາດກະຕອນບ່າຍທຸກຄົນ ສາວສຸກກະອອກໄຮ່ອອກສວນທຸກຄົນ ມາເບິ່ງໄຮ່ທຸກຄົນ ມື້ນີ້ໄຮ່ສາວສຸກກະປະມານນີ້ທຸກຄົນ ອັນນີ້ກະຄືບ່ອນທີ່ເຮົາເຮັດຕູບທຸກຄົນ ນີ້ປະມານນີ້ແຫຼະ ເຫັນບໍ່ທຸກຄົນ ເຂົ້າກະງາມທຸກຄົນ ຖ້າຝົນຕົກມັນກະງາມ ຖ້າວ່າມັນແດດຕະຫຼອດມັນກະບໍ່ງາມຄືເກົ່າທຸກຄົນ ອັນນີ້ມັນໂຄດງາມເລີຍທຸກຄົນ ນີ້ເສຍຫຍ້າແລ້ວທຸກຄົນ ສ່ວນຢູ່ພຸ້ນກະເສຍຫຍ້າຍັງບໍ່ທັນແລ້ວທຸກຄົນ ມື້ນີ້ສາວສຸກກະມາເບິ່ງໄຮ່ທຸກຄົນ ມີຫຼາຍ FC ທຸກຄົນເນາະວ່າຖາມສາວສຸກຄືບໍ່ໄດ້ອອກໄຮ່ກັບອີ່ແມ່ສາວສຸກ ມື້ນີ້ສາວສຸກອອກໄຮ່ ສ່ວນອີ່ແມ່ສາວສຸກກະໄປຫາໜໍ່ໄມ້ທຸກຄົນ ສາວສຸກກະບໍ່ໄດ້ໄປຫາໜໍ່ໄມ້ມື້ນີ້ນະ ກະເລີຍ ອັນນີ້ກະຄືໝາກຖົ່ວ ແມ່ນ ເບິ່ງທຸກຄົນ ອັນນີ້ກະຄືໝາກຖົ່ວ ຖ່າຍອັບເດດໃຫ້ FC ທຸກຄົນ ສາວສຸກກະຊິໃຫ້ FC ທຸກຄົນມາເບິ່ງນຳກັນເລີຍທຸກຄົນ ນີ້ກະວ່າໄຮ່ສາວສຸກງາມບໍ່ທຸກຄົນ ເຂົ້າສາວສຸກງາມບໍ່ທຸກຄົນ ສາວສຸກເຫັນມັນກະງາມຢູ່ເດ້ທຸກຄົນ ຖ້າມັນບໍ່ຕາຍນະ ກະງາມຢູ່ເດ້ ນີ້ເຫັນບໍ່ ປາດທຸກຄົນ ສາວສຸກກະດົນໆເທື່ອໜຶ່ງແຫຼະອອກໄຮ່ທຸກຄົນ ເປັນຄົນຂີ້ຄ້ານຫັ້ນແຫຼະ ອັນນີ້ສາວສຸກກະອອກຜູ້ດຽວທຸກຄົນ ອອກໄຮ່ຜູ້ດຽວ ອັນນີ້ກະຄືຕົ້ນໝາກແຕງທຸກຄົນ ເບິ່ງມັນກະຍັງນ້ອຍໆທຸກຄົນ ນີ້ ເຫັນບໍ່ທຸກຄົນ ເຫັນບໍ່ ແຕ່ວ່າມັນກະອອກແຫຼະທຸກຄົນ ນີ້ ມັນ ແນວໃດເຂົາເອີ້ນນະ ມັນຈະເປັນລູກຫັ້ນແຫຼະ ນີ້ເຫັນບໍ່ ປາດທຸກຄົນ ບໍ່ຮູ້ວ່າ FC ທຸກຄົນເອີ້ນແນວໃດນະ ສາວສຸກກະບໍ່ຮູ້ຄືກັນນະ ແຕ່ວ່າເອີ້ນແນວນີ້ແຫຼະທຸກຄົນ ນີ້ອອກໄຮ່ທຸກຄົນ ແດດແຮງທຸກຄົນ ປາດ ຮ້ອນທຸກຄົນ ຈົນສາວສຸກນະ ຈົນວຽກອອກຝຸ່ນທຸກຄົນ ປາດ ຫຍ້າຍັງດົກເລີຍທຸກຄົນ ເພາະວ່າບໍ່ໄດ້ເຊືອ ເຊືອແລ້ວຕອນນັ້ນນະ ຫາກະສອງເທື່ອແລ້ວທຸກຄົນ ອັນນີ້ເຂົ້າກະ ມັນກະຍັງບໍ່ທັນໃຫຍ່ທຸກຄົນ ມາເບິ່ງນຳກັນເລີຍ ອັນນີ້ກະຄືໝາກຖົ່ວດິນທຸກຄົນ ນີ້ເຫັນບໍ່ ນີ້ມັນຍັງນ້ອຍທຸກຄົນ ໝາກຖົ່ວດິນນັ້ນແຫຼະ ມັນຄືແບບ ຕອນນັ້ນນະ ຕອນສາວສຸກເອົາໝາກຖົ່ວດິນທຸກຄົນ ເບິ່ງ ໄຮ່ສາວສຸກມັນກະຕິດກັບທາງທຸກຄົນ ຕິດກັບທາງ ເພາະວ່າມີຫຼາຍໆຄົນກະເຫັນກະຫົວທຸກຄົນ ແບບໄຮ່ສາວສຸກນະ ມັນກະ ຕອນສາວສຸກຄືໄຫ້ທຸກຄົນ ໃຜໆກະຫົວ ຫົວທຸກຄົນ ສາວສຸກຈົນກະບໍ່ຢາກເວົ້າອີ່ຫຍັງກະທຸກຄົນເບິ່ງ ສາວສຸກກະຊິໃຫ້ FC ທຸກຄົນມາເບິ່ງແບບຢູ່ນີ້ເດີ ແບບນີ້ ນີ້ກະຕົ້ນໝາກແຕງທຸກຄົນ ປາດ ນີ້ກະງາມເດີ ນີ້ FC ທຸກຄົນ ນີ້ເຫັນບໍ່ ມັນກະງາມເດີທຸກຄົນ ປາດ ໂຄດງາມເດີທຸກຄົນ ເຫັນບໍ່ ມື້ນີ້ອາກາດຮ້ອນແຮງທຸກຄົນ ໂອ້ຍ ສາວສຸກກະເສຍຫຍ້າທຸກຄົນ ຕອນສາວສຸກເສຍຫຍ້າ ສາວສຸກກະບໍ່ໄດ້ຖ່າຍໃຫ້ FC ທຸກຄົນ ເພາະວ່າແບັດໂທລະສັບສາວສຸກນະ ມັນກະຕັດເລີຍທຸກຄົນ ເບິ່ງ ມາເບິ່ງ ຫຼາຍຄືກັນນະທຸກຄົນ ໝາກແຕງ ແຕ່ວ່າຍັງບໍ່ທັນເກີດທຸກຄົນ ສາວສຸກກະຊິໃຫ້ FC ທຸກຄົນມາເບິ່ງ ມັນກະຍັງເປັນດອກຢູ່ທຸກຄົນ ມັນຍັງບໍ່ທັນເປັນແຕງ ມັນເປັນດອກ ອັນນີ້ຄືໝາກແຕງອີ່ຫຍັງເຂົາເອີ້ນນະ ແຕ່ວ່າ ບ້ານສາວສຸກເອີ້ນນະ ກະແລທຸກຄົນ. ບໍ່ຮູ້ວ່າໝາກແຕງອີ່ຫຍັງເຂົາເອີ້ນນະ ໝາກແຕງນ້ອຍໆທຸກຄົນ. ສາວສຸກເອົາໃຫ້ເອັຟຊີທຸກຄົນ ເວລາເຮົາກິນສົ້ມມັນກໍແຊບທຸກຄົນ. ນີ້ເອັຟຊີທຸກຄົນ ຜູ້ໃດນີ້ຮູ້ຈັກໝາກແຕງອັນນີ້ນະ? ບໍ່ຮູ້ວ່າພາສາລາວເອີ້ນ ບໍ່ຮູ້ມາ ບໍ່ຮູ້ວ່າທຸກຄົນ ວ່າພາສາລາວເອີ້ນແນວໃດນະ ໝາກແຕງນີ້ນະ. ຫຼາຍໆເລີຍທຸກຄົນ ນີ້ ປ້າ ທຸກຄົນ ເອົາຫຼາຍໆເລີຍ. ນີ້ມັນແບບມັນເປັນນ້ອຍໆນະທຸກຄົນ ແຕ່ຍັງບໍ່ທັນສຸກ. ຖ້າມັນສຸກນະ ເຮົາກິນສົ້ມແຊບທຸກຄົນ. ນີ້ສາວສຸກກະຊິເກັບມາໃຫ້ໂຕໜຶ່ງເດີທຸກຄົນ ເພາະວ່າມັນ ນີ້ມັນເປັນແບບນີ້ເລີຍເດ້. ນີ້ເຫັນບໍ່ເອັຟຊີທຸກຄົນ ໂອ້ ເປັນແບບນີ້ເລີຍນະ. ບໍ່ຮູ້ວ່າເອັຟຊີທຸກຄົນເປັນຄົນລະບ້ານ ເປັນຄົນລະແຂວງຫັ້ນນະ ບໍ່ຮູ້ວ່າເອີ້ນແນວໃດນະ. ໝາກແຕງນີ້ນະ ເວລາມັນສຸກຫັ້ນນະ ເຮົາກິນສົ້ມມັນແຊບທຸກຄົນ ແຊບອີ່ຫຼີເດ້ທຸກຄົນ. ສາວສຸກມັກແຮງ ມັກຫຼາຍໆເລີຍທຸກຄົນ. ປ້າດ ທຸກຄົນ ສາວສຸກກະເຫັນແບບ ຖ້າມັນສຸກນະ ເຮົາກິນສົ້ມ. ເບິ່ງສາວສຸກ ອັນນີ້ຍັງບໍ່ທັນສຸກ ມັນກະແບບກິນບໍ່ໄດ້ຫັ້ນນະ. ເບິ່ງສາວສຸກກະຊິລອງກິນເບິ່ງເດີ ວ່າຊິກິນ ວ່າມັນຊິສຸກຫຼືບໍ່. ທຸກຄົນ ກິນບໍ່ໄດ້ ມັນຂົມນະ. ມັນຂົມນະ. ເສຍດາຍທຸກຄົນ ເສຍດາຍ ເພາະມັນຍັງບໍ່ທັນສຸກນະ. ເສຍດາຍທຸກຄົນ ມັນຂົມອີ່ຫຼີ. ບັກຫຼາຍ ສາວສຸກກໍໃຫ້ເອັຟຊີທຸກຄົນເບິ່ງ ຄົນບັກຫຼາຍເລີຍທຸກຄົນ. ນີ້ສາວສຸກກໍຊິໃຫ້ເອັຟຊີທຸກຄົນມາເບິ່ງເດີ ວ່າໝາກອີ່ຫຍັງ. ທຸກຄົນ ເຫັນບໍ່? ນີ້ ບັກຫຼາຍໆ ຫຼືໝາກແຕງນີ້ນະທຸກຄົນ. ມີແຕ່ຫຼາຍໂຕແລ້ວທຸກຄົນ ຄຸນເຫັນບໍ່? ແຕ່ວ່າສາວສຸກເກັບແບບນີ້ກະຄືໄຮ່ສາວສຸກແລ້ວທຸກຄົນ. ເຂົ້າກະງາມທຸກຄົນ ງາມເດ້ ແຕ່ວ່າແບບຍັງແບບແດດນະທຸກຄົນ ກໍເລີຍວ່າມັນບໍ່ໄດ້ງາມປານໃດທຸກຄົນ. ສາວສຸກເບິ່ງທຸກຄົນ ຫຍ້າທຸກຄົນ ຍັງຫຼາຍຢູ່ດີທຸກຄົນ. ເຫັນບໍ່ທຸກຄົນ ໄຮ່ສາວສຸກຫັ້ນນະ. ຜູ້ໃດໃຈດີຫັ້ນນະ ມາເຊື່ອຫຍ້າຊ່ອຍສາວສຸກແດ່ເດີ ເອັຟຊີທຸກຄົນ. ສາວສຸກເຊື່ອຫຍ້າຄົນດຽວບໍ່ໄຫວທຸກຄົນ ບໍ່ມີຄົນຊິມາຊື້ ບໍ່ມີຄົນ. ຖ້າວ່າຄົນອື່ນຫັ້ນນະ ຄົນອື່ນກໍມີເງິນ ເຂົາກໍຈ້າງເອົາທຸກຄົນ. ແຕ່ລະມື້ຫັ້ນນະ ເຂົາຈ້າງນະ 100,000 100,000 ກີບທຸກຄົນ 100,000. ປ້າ ທຸກຄົນ ມັນກະຊິຝົນຕົກແລ້ວທຸກຄົນ ຢູ່ພຸ້ນນະ. ສາວສຸກກະບໍ່ມີເງິນ ກະມີແຕ່ເຊື່ອເອງອະທຸກຄົນ. ນີ້ໄຮ່ສາວສຸກກະປະມານນີ້ທຸກຄົນ. ອັນນີ້ກະຄືວ່າເຂົ້າໄຮ່ທຸກຄົນ ສາວສຸກ ຢູ່ພຸ້ນສາວສຸກກໍບໍ່ໄດ້ໄປເບິ່ງເລີຍທຸກຄົນ ເພາະວ່າແດດແຮງທຸກຄົນ ຮ້ອນນະ. ປ້າ ທຸກຄົນ ຮ້ອນອີ່ຫຼີທຸກຄົນ ຮ້ອນແທ້ຮ້ອນວ່າທຸກຄົນ. ເບິ່ງແຕງນີ້ທຸກຄົນ ມັນກໍຊິຕາຍແລ້ວ ເພາະວ່າຝົນບໍ່ຕົກຫັ້ນນະທຸກຄົນ. ນີ້ມັນກໍຍັງເປັນດອກ ມັນອອກດອກມັນແລ້ວທຸກຄົນ ແຕ່ວ່າຍັງບໍ່ທັນຊິເປັນໝາກແຕງຫັ້ນນະ. ບໍ່ຮູ້ວ່າເອັຟຊີທຸກຄົນເອີ້ນແນວໃດ ແຕ່ວ່າສາວສຸກກໍບໍ່ຄ່ອຍຮູ້ປານໃດຄືກັນທຸກຄົນ. ນີ້ ເຫັນບໍ່ທຸກຄົນ? ຕອນນີ້ສາວສຸກຍັງບໍ່ທັນກິນເຂົ້າເຊົ້າເລີຍທຸກຄົນ. ຕອນນີ້ກໍປະມານ 11 ໂມງແລ້ວທຸກຄົນ. ສາວສຸກກໍຍັງບໍ່ທັນກິນເຂົ້າເຊົ້າເລີຍເດ້ ເພາະວ່າເຂົ້າກໍບໍ່ຫຼາຍທຸກຄົນ. ສາວສຸກກໍຖືປະມານຕິບນ້ອຍໆທຸກຄົນ ແຕ່ວ່າຍັງບໍ່ທັນກິນເລີຍ. ຢູ່ເຮືອນກໍມັນກໍຊິເບິດແລ້ວ ແຕ່ວ່າສາວສຸກກໍອອກໄຮ່ ກໍເລີຍວ່າຖືມາທຸກຄົນ ເພາະຢູ່ເຮືອນນະ ເວລາເຮົາມີອາຫານເຮົາກໍກິນເລັກໆນ້ອຍໆແຫຼະທຸກຄົນ. ແຕ່ວ່າສາວສຸກກໍອອກຢູ່ໄຮ່ຫັ້ນນະ ກໍຕ້ອງຖືມາທຸກຄົນ. ນີ້ເຂົ້າໄຮ່ສາວສຸກ ສ່ວນຢູ່ເທິງກໍຄືເສັ້ນທາງເລີຍທຸກຄົນ. ສ່ວນຢູ່ນີ້ກໍເວລາເຮົາຊິເຂົ້າເມືອງນະ ກໍໄປທາງນີ້ ເວລາຊິໄປຢູ່ບ້ານສາວສຸກກໍໄປທາງນີ້ທຸກຄົນ ເປັນຄົນລະທາງເລີຍເດ້. ມື້ວານນີ້ໄປສະພານບຸນກັບບ່າວບຸນຕາ ໄປສະພານບຸນສາວແກ້ວທຸກຄົນ ທີ່ມີລູກ ສາວແກ້ວທີ່ມີລູກໜຶ່ງທຸກຄົນ ເອົາຜົວແຕ່ນ້ອຍ ລາວເອົາຜົວຫັ້ນນະ ມີລູກຜູ້ໜຶ່ງ ລູກຊາຍທຸກຄົນ ສົງສານອີ່ຫຼີທຸກຄົນ. ສາວສຸກກໍເຫັນແຕ່ໃນຄລິບບ່າວບຸນຕາ ເພາະວ່າໄປເບິ່ງຕົວຈິງ ມັນກໍຄືແບບທີ່ ຄືແບບເຮົາຄິດຫັ້ນແຫຼະທຸກຄົນ. ແຕ່ວ່າສາວແກ້ວຍັງມີລູກ ແຕ່ວ່າຍັງງາມຢູ່ທຸກຄົນ. ເມື່ອບ່າວບຸນຕາຫຍອກຫັ້ນນະ ແບບເຮົາຫຍອກກັນຫັ້ນແຫຼະ ບ່າວບຸນຕາຫຍອກຂ້ອຍ ຖ້າວ່າສາວສຸກເອົາຜົວມີລູກ ຜູ້ບ່າວຝັ່ງໄທກໍໜີເບິດ ຜູ້ບ່າວກໍບໍ່ຢາກຈະຢູ່ນຳແຫຼະ ເພາະວ່າຂີ້ຮ້າຍເດ້ ທຳລູກນະ. ມັນກໍມັກຫຍອກເຮົາທຸກຄົນ ແບບເຮົາເປັນທີມງານດຽວກັນທຸກຄົນ ຫາກະດົນໆເທື່ອໜຶ່ງແລ້ວເຮົາເຈີກັນທຸກຄົນ. ບໍ່ແມ່ນວ່າເຮົາຊິຢູ່ນຳກັນຕະຫຼອດ ເຮົາເຈີກັນຕະຫຼອດ ບໍ່ແມ່ນທຸກຄົນ. ຕອນນັ້ນກໍສາວສຸກໄປສາມຄົນ ບ່າວໄຊກັບບ່າວບຸນຕາທຸກຄົນ ກໍໄປສະພາ ໄປສາວນ້ອຍກັບສາວໃຫຍ່ທຸກຄົນ ສອງເອື້ອຍນ້ອງຫັ້ນແຫຼະ. ອັນນີ້ກໍຄືໝາກແຕງທຸກຄົນ ໝາກແຕງທີ່ສາວສຸກບໍ່ຮູ້ຊື່ແຫຼະທຸກຄົນ ເພາະວ່າສາວສຸກບໍ່ຮູ້ນະວ່າເຂົາເອີ້ນແນວໃດນະ. ໝາກແຕງນີ້ສາວສຸກກໍຮູ້ ແຕ່ວ່າລືມແລ້ວທຸກຄົນ ສາວສຸກລືມງ່າຍທຸກຄົນ. ນີ້ ອັນນີ້ກໍຄືແບບສວນທີ່ເຮົາປູກກ້ວຍ ກ້ວຍສຸກ ແຕ່ວ່າມັນບໍ່ຫຼາຍທຸກຄົນ. ສາວສຸກກໍຊິໄປເບິ່ງອັນນັ້ນກ່ອນທຸກຄົນ ໄປເບິ່ງໝາກນັດຫັ້ນນະ ຫຼືວ່າໝາກນັດມັນຊິອອກບໍ່ທຸກຄົນ. ຕອນນັ້ນໝາກຫຼາຍໆເລີຍທຸກຄົນ ໝາກນັດນະ ແຕ່ວ່າແບບຄົນເຮົານະ ມັນບໍ່ດີນະທຸກຄົນ ແບບເວລາລ້ຽງງົວລ້ຽງຄວາຍມັນກໍ ລາວກໍແບບຕັດເອົາພ້ານມາຕັດ ຕັດເລີຍທຸກຄົນ. ເບິ່ງກັນວ່າຈະ ນີ້ ປາດ ໝາກກ້ວຍທຸກຄົນ ຄັນມັນສຸກຄືຊິແຊບເລີຍທຸກຄົນ ແຕ່ຍັງບໍ່ທັນສຸກນະ ມາເບິ່ງນຳກັນເລີຍ. ມັນຫຍ້າແຫ້ງແລ້ວທຸກຄົນ ຄົນເອີຍ. ວ້າວ ທຸກຄົນ ຍັງເປັນດອກຢູ່ ມັນຍັງບໍ່ທັນເປັນອັນນັ້ນ ເຫັນບໍ່ທຸກຄົນ ຍັງນ້ອຍໆ ເປັນສີແດງໆ ທຸກຄົນ. ຮູ້ສຶກວ່າຢາກກິນຫັ້ນນະ ຢາກກິນສົ້ມທຸກຄົນ. ຢາກກິນສົ້ມທຸກຄົນ ແຕ່ວ່າບໍ່ມີສົ້ມກິນແລ້ວບາດນີ້ຫັ້ນນະ. ຮູ້ສຶກວ່າຊິ ອຸ້ຍ ເຈັບທຸກຄົນ. ໂອ້ຍ ນີ້ທຸກຄົນ ບໍ່ເຫັນທຸກຄົນ ສາວສຸກຢາກໄປຢູ່ຫັ້ນນຳ ເພາະວ່າບໍ່ມີຄົນຢູ່ເຝົ້າໃນຕູບ ຫຼືວ່າແນວໃດເຂົາເອີ້ນນະ ສາວສຸກກໍບໍ່ຮູ້ຄືກັນແຫຼະທຸກຄົນ. ນີ້ສາວສຸກອອກຄົນດຽວ ອອກໄຮ່ທຸກຄົນ ເບິ່ງໄຮ່ສາວສຸກນະທຸກຄົນ ເຫັນບໍ່? ບາງຄົນກໍວ່າ ສາວສຸກອອກໄຮ່ຄົນດຽວບໍ່ຢ້ານບໍ່? ຢ້ານເຮັດຫຍັງ? ນີ້ເປັນພວກໝາກໂຄດິນ ຫຼືວ່າອີ່ຫຍັງຕ່າງໆແຫຼະທຸກຄົນ. ຕອນນີ້ສາວສຸກກໍຍັງບໍ່ທັນກິນເຂົ້າ ແຕ່ວ່າໃຫ້ອັບເດດໃຫ້ FC ທຸກຄົນກ່ອນ. ທຸກຄົນ ສາວສຸກມື້ນີ້ກໍອອກໄຮ່ ກໍຄືມາປາທຸກຄົນ ປາໂຕດຽວນະ ແບບທີ່ເງິນຜູ້ໃຫຍ່ໃຈດີຫັ້ນນະ ຝາກໃຫ້ສາວສຸກຕອນນັ້ນທຸກຄົນ. ຕອນນີ້ກໍໝົດແລ້ວ ສຸກຊື້ອາຫານທຸກຄົນ ກໍໄດ້ອາຫານແຊບໆທຸກຄົນ. ຕອນນີ້ຄັນວ່າຮ້ອນອີ່ຫຼີທຸກຄົນ. ຫຼັງຈາກນັ້ນສາວສຸກກໍອັບເດດໃຫ້ FC ທຸກຄົນ ກໍເລີຍວ່າສາວສຸກກໍຊິດັງໄຟ ຊິປີ້ງປາອີກທຸກຄົນ ເພາະວ່າຊິກິນເຂົ້າ ຢາກເຂົ້າແລ້ວທຸກຄົນ. ຕອນນີ້ກໍປະມານຕອນບ່າຍແລ້ວທຸກຄົນ ສາວສຸກກໍຢາກເຂົ້າແລ້ວ. ປາ ທຸກ ທຸກຄົນ. ມື້ນີ້ກະອາກາດຮ້ອນແດ່ລະ ແບບລົມເນາະ ມີລົມມີແຮງທຸກຄົນ. ຕອນນີ້ສາວສຸກກໍພັກຜ່ອນກ່ອນທຸກຄົນ ເມື່ອຍແຮງທຸກຄົນ ເພາະວ່າອາກາດຮ້ອນ ອາກາດແດດແຮງທຸກຄົນ. ສາວສຸກກໍແບບ ມື້ນີ້ກໍອອກໄຮ່ທຸກຄົນ ອອກໄຮ່ມາເຊືອຫຍ້າທຸກຄົນ. ຕອນສາວສຸກເຊືອຫຍ້າ ສາວສຸກແບບບໍ່ໄດ້ຖ່າຍໃຫ້ FC ທຸກຄົນຫັ້ນນະ. ຕອນນີ້ກໍປະມານຕອນບ່າຍແລ້ວທຸກຄົນ ສາວສຸກກໍຊິພັກຜ່ອນກ່ອນທຸກຄົນ ເພາະວ່າອອກຄົນດຽວມື້ນີ້ນະ. ເບິ່ງທຸກຄົນ ມີຫຼາຍຄົນນະ ມາລ້ຽງງົວລ້ຽງຄວາຍທຸກຄົນ ຕິດກັບໄຮ່ສາວສຸກເລີຍເດ້. ສາວສຸກກໍແບບ ຕອນນີ້ນະ ສາວສຸກ ດຽວຊິເວົ້າແນວໃດທຸກຄົນ ເວົ້າແນວໃດກໍມັນກໍບໍ່ອອກແຫຼະ. ແບບຕອນນີ້ນະ ພັກຜ່ອນກ່ອນ ຫຼັງຈາກນັ້ນສາວສຸກກໍຊິດັງໄຟທຸກຄົນ ຊິດັງໄຟກໍຊິປີ້ງປາກິນເຂົ້າທຸກຄົນ. ຕອນນີ້ນະ ສາວສຸກກໍພັກຜ່ອນແບບນີ້ກ່ອນທຸກຄົນ ຫຼັງຈາກໃຫ້ມັນບໍ່ເມື່ອຍແລ້ວເນາະ. ແຕ່ວ່າຄັນເຮົາມີເງິນ ເຮົາຊື້ ເຮົາມີເງິນນະ ເຮົາໃຫ້ຄົນແບບມາເຮັດຊ່ອຍ ເຮົາກໍຈ້າງເຂົາ ຄົນອື່ນຫັ້ນນະ ມີເງິນກໍຈ້າງ ກໍມີເງິນກໍຈ້າງເອົາ ກໍບໍ່ໄດ້ໜັກປານໃດທຸກຄົນ. ສຳລັບສາວສຸກນະ ບາງເທື່ອກໍອອກ ບາງເທື່ອກໍບໍ່ໄດ້ອອກໄຮ່ທຸກຄົນ ມີແຕ່ອີ່ແມ່ສາວສຸກ. ມື້ນີ້ສາວສຸກກໍອອກໄຮ່ທຸກຄົນ ບາງເທື່ອແບບເວລາສາວສຸກວ່າງກໍສາວສຸກກໍອອກໄຮ່ທຸກຄົນ ຄົນດຽວກໍໄປອອກໄຮ່ ບໍ່ກ່ຽວກັບຜູ້ໃດຫັ້ນນະ. ສ່ວນເອື້ອຍສາວສຸກກໍແບບຄອດລູກຫັ້ນນະ ຄອດລູກກໍຢູ່ເຮືອນທຸກຄົນ ເຮັດວຽກໃນເຮືອນ ເພາະອອກໄຮ່ບໍ່ໄດ້ທຸກຄົນ. ຄະລາມປະເພນີບ້ານເຮົານະ ແບບຄະລາມຫັ້ນນະ ອອກໄຮ່ບໍ່ໄດ້ ຄັນວ່າເຮັດວຽກຢູ່ເຮືອນກໍໄດ້ທຸກຄົນ. ແຕ່ສຳລັບສາວສຸກຫັ້ນນະ ບາງຄົນກໍ ສາວສຸກເປັນຄົນຫົວໜ້ານະ ແບບສາວສຸກຫັ້ນນະ ເວລາຖ່າຍຄລິບນະ ບາງເທື່ອກໍແບບບໍ່ສະບາຍ ບາງເທື່ອສາວສຸກກໍບໍ່ສະບາຍເນາະ ກໍຢູ່ເຮືອນທຸກຄົນ ແບບຢູ່ເຮືອນຫັ້ນນະ ແບບເຮືອນສາວສຸກຫັ້ນນະທຸກຄົນ ແບບບໍ່ຮູ້ວ່າ FC ທຸກຄົນຈະ ສາວສຸກວ່າມັນກະເຂົ້າໃຈຄືກັນບໍ່ ແບບເຮືອນສາວສຸກນະກໍບໍ່ມີເຂົ້າກິນທຸກຄົນ ຕອນນີ້ຫັ້ນນະ ຊ່ວງນີ້ນະ ອີ່ພໍ່ແມ່ສາວສຸກກະທະເລາະກັນຕະຫຼອດເລີຍ ເພາະວ່າບໍ່ມີເຂົ້າກິນເດ້ ບໍ່ມີຄົນມາເຮັດວຽກທຸກຄົນ. ອີ່ພໍ່ຂ້ອຍກະ ແບບຂ້ອຍກະຮູ້ສຶກບໍ່ດີກັບຕົວເອງທີ່ວ່າເຮັດອີ່ຫຍັງບໍ່ໄດ້ທຸກຄົນ ທີ່ວ່າ ແຕ່ວ່າສາວສຸກກໍບໍ່ໄດ້ໂທດຕົວເອງດອກທຸກຄົນ ແບບສາວສຸກກໍຖືໃນຕິບນ້ອຍເຂົ້າທຸກຄົນ ແບບບໍ່ໄດ້ຖືຫຼາຍນະ. ແຕ່ວ່າຕິບນ້ອຍກໍຍັງບໍ່ເບິດທຸກຄົນ ຖ້າສາວສຸກກິນ ຕອນນີ້ຍັງບໍ່ທັນກິນເຂົ້າເຊົ້າເລີຍທຸກຄົນ. ເພາະວ່າຢູ່ບ້ານສາວສຸກກໍຢູ່ເຮືອນຫັ້ນນະ ຕອນຢູ່ເຮືອນສາວສຸກກະແບບ ອີ່ພໍ່ແມ່ສາວສຸກກະເຂົ້າກິນເຂົ້າແບບ ກິນເຂົ້າຫຼານສຸກ ເອື້ອຍສຸກກິນກັນເນາະ ກິນແລ້ວກະເຮັດວຽກເຮັດອັນນັ້ນ ລ້ຽງງົວລ້ຽງຄວາຍທຸກຄົນ. ແຕ່ວ່າຢູ່ເຮືອນສາວສຸກມີແຕ່ງົວທຸກຄົນ ບໍ່ຫຼາຍດອກ. ສ່ວນນີ້ແມ່ທີສອງສາວສຸກກະຕຳຊີ້ນທຸກຄົນ ມີຄົນເຫັນສາວສຸກນະ ສາວສຸກນະທຸກຄົນ ວິນຫົວຫັ້ນນະ ຕອນແບບສາວສຸກວິນຫົວນະ ແບບສາວສຸກໄປປ່ອຍຄລິບນະ ຂັບລົດນະທຸກຄົນ ຂັບລົດນະ ສາວສຸກເກືອບຊິຕາຍແລ້ວທຸກຄົນ ແບບສາວສຸກເບກລົດສາວສຸກຫັ້ນນະ ມັນແບບ ມັນກະຊິລອຍແລ້ວທຸກຄົນ ບໍ່ຮູ້ວ່າແນວໃດເຂົາເອີ້ນນະ ສາວສຸກເອີ້ນວ່າລອຍແລ້ວເດ້ ມັນລອຍແລ້ວທຸກຄົນ. ສາວສຸກກໍກັບເບກ ກັບເບກ ມັນກໍບໍ່ກັບເລີຍທຸກຄົນ. ສາວສຸກກໍປ່ອຍຊະ ປ່ອຍແນວນັ້ນເລີຍ ແບບກັບເບກມັນກໍບໍ່ໄດ້ກັບເລີຍທຸກຄົນ. ສາວສຸກກໍແພ້ເລີຍເດ້ ແບບປະເລີຍລົດຫັ້ນນະ ປະມັນ ໃຫ້ລົ້ມລົດນະ ມັນເຈັບໃນຂາສາວສຸກນີ້ທຸກຄົນ ສາວສຸກເຈັບຫັ້ນນະ ສາວສຸກແບບວິນຫົວນະທຸກຄົນ. ເຂົ້າແຕ່ເຊົ້າກໍຍັງແບບເຂົ້າບໍ່ ມື້ວານນີ້ກໍສາວສຸກກໍກິນເຂົ້າແບບບໍ່ຫຼາຍຫັ້ນນະ ກິນເຂົ້າແບບມັນບໍ່ອີ່ມ ບໍ່ພຽງພໍຫັ້ນນະ ກໍເລີຍວ່າແບບເມື່ອຍນະທຸກຄົນ ມັນເມື່ອຍ ຮູ້ສຶກແບບ ເວລາສາວສຸກບໍ່ສະບາຍນະ ຮູ້ສຶກແບບບໍ່ຢາກເວົ້າຫຍັງນະ ອີ່ແມ່ສາວສຸກຈົນຊິຮ້າຍກັບສາວສຸກຫັ້ນນະທຸກຄົນ. ມື້ນີ້ຫັ້ນນະ ແບບຕອນເຊົ້ານີ້ແມ່ສາວສຸກນະ ກໍຖາມສາວສຸກຕະຫຼອດເລີຍ ຄັນວ່າສາວສຸກມີເງິນຫັ້ນນະ ຄັນວ່າມີເງິນກະຊິໃຫ້ສາວສຸກຊື້ເຂົ້າຈ້າວທຸກຄົນ ເພາະວ່າບໍ່ມີເຂົ້າກິນ ກະເບິດແລ້ວທຸກຄົນ ເງິນທີ່ອັນນັ້ນນະ ສາວສຸກກະຊື້ແບບຊື້ອາຫານ ແລ້ວກະຊື້ແປ້ງ ເກືອ ໝາກເຜັດທຸກຄົນ ມັນກະເບິດແລ້ວ ສ່ຳນັ້ນແຫຼະທຸກຄົນ ບໍ່ມີເງິນຫຼາຍນະ ກໍເລີຍວ່າສາວສຸກກະບໍ່ໄດ້ ສາວສຸກຄັນມີເງິນກະຊິຊື້ຄືກັນ ເມື່ອຍທຸກຄົນ ສາວສຸກກໍເຈັບໃນຕີນທຸກຄົນ ເຈັບໂຄດເຈັບເລີຍ. ແດດແຮງທຸກຄົນ ມື້ນີ້ນະ ອາກາດຮ້ອນ ຮ້ອນທຸກຄົນ. ປ້າດ ສາວສຸກຈົນບໍ່ກ້າຊິອອກແດດທຸກຄົນ ເພາະວ່າຕອນນີ້ມັນວິນຫົວ ຖ້າມັນແດດແຮງນະ ສາວສຸກວິນຫົວ. ອີ່ແມ່ສາວສຸກເວົ້າກັບເພິ່ນນະ ວ່າຖ້າແບບສາວສຸກເປັນແບບນີ້ຕະຫຼອດນະທຸກຄົນ ແບບບໍ່ສະບາຍຕະຫຼອດນະ ຄົງຊິບໍ່ມີຜູ້ໃດມັກດອກ ເພາະວ່າໃຜຊິມັກກໍມັກຄືກັນເນາະ FC ຫຼາຍໆຄົນກໍບໍ່ຢາກໃຫ້ສາວສຸກມີແຟນນັ້ນແຫຼະ ໃຫ້ສາວສຸກຢູ່ໂສດໆແບບນີ້ແຫຼະ. ນີ້ອາກາດຮ້ອນເນາະທຸກຄົນ ຍອມຮັບວ່າຮ້ອນແຮງ ຕອນສາວສຸກກໍພັກຜ່ອນກັນທຸກຄົນ. ບໍ່ມີໝູ່ນະທຸກຄົນ ມັນກໍເຫງົາ ເຫງົາເດ້ ເຫງົາຢູ່ຄົນດຽວທຸກຄົນ. ຖ້າວ່າເຮົາມີໝູ່ກໍບໍ່ໄດ້ເຫງົາປານໃດດອກ ແຕ່ວ່າເຮົາບໍ່ມີໝູ່ນະ ກໍເລີຍວ່າເຫງົາ. ບ່ອນນີ້ກໍຄືວ່າເວລາເຮົາດັງໄຟ ເຮົາຊິເຮັດກິນທຸກຄົນ. ແບບມື້ນີ້ນະ ສາວສຸກອາກາດຮ້ອນແຮງທຸກຄົນ ຊິບໍ່ໃສ່ແຫຼະເສື້ອກັນຍາວຫັ້ນນະ ໂສ້ງກັນຍາວຫັ້ນນະ ເພາະວ່າມັນຮ້ອນທຸກຄົນ ຮ້ອນ ສາວສຸກກໍເວລາຮ້ອນນະ ຢາກໃສ່ຫັ້ນແຫຼະ ແຕ່ວ່າຄັນສາວສຸກອອກເນາະ ອອກແດດນະ ສາວສຸກກໍໃສ່ທຸກຄົນ ແຕ່ວ່າຢູ່ແບບເຮົາຢູ່ພັກຜ່ອນຫັ້ນນະ ກໍບໍ່ໃສ່ຫັ້ນແຫຼະທຸກຄົນ. ຕອນນີ້ສາວສຸກກໍເຈັບຄໍແດ່ທຸກຄົນ. ສາວສຸກກໍບໍ່ໄດ້ຖືຜ້າ ບໍ່ໄດ້ຖືມາຜ້າທຸກຄົນ ລືມແລ້ວທຸກຄົນ ແຕ່ວ່າບໍ່ຮູ້ວ່າຊິມີບໍ່ຜ້າຢູ່ນີ້ນະ. ສາວສຸກຕອນນີ້ນະ ພັກຜ່ອນກ່ອນທຸກຄົນ ເມື່ອຍທຸກຄົນ ເພາະເຂົ້າຍັງບໍ່ທັນກິນ ກໍເລີຍວ່າເມື່ອຍທຸກຄົນ ແບບເຮົາພັກຜ່ອນມັນບໍ່ພຽງພໍນະ ແຕ່ວ່າມັນເມື່ອຍ. ຖ້າວ່າມີໝູ່ກໍໄຄແດ່ທຸກຄົນເນາະ ເວລາເຮົາມີໝູ່ມາຫຼິ້ນມາຢອກເຮົາ ເຮົາກໍແບບເຮົາຖ່າຍຄລິບນຳກັນນະ. ປ້າ ຖົງຢາງບໍ່ໄດ້ເກັບເລີຍທຸກຄົນ ເຮັດຕູບສາວສຸກກໍຍັງບໍ່ທັນແລ້ວເລີຍທຸກຄົນ ປ້າ ທຸກຄົນ. ນີ້ກໍອອກໄຮ່ແບບ ມາເບິ່ງໄຮ່ທຸກຄົນ. ປາດ ທຸກຄົນ ສາວສຸກກໍແນມໄປແນມມາ ມີແຕ່ຢູ່ຄົນດຽວອະທຸກຄົນ. ຖ້າວ່າມີ FC ຫຼາຍໆຄົນຫັ້ນນະ ມາຢູ່ນຳຄືຊິມ່ວນນະທຸກຄົນ. ຕອນນີ້ນະ ມັນແບບສາວສຸກມັນຮູ້ສຶກບໍ່ສະບາຍທຸກຄົນ. ເວລາຮູ້ສຶກບໍ່ສະບາຍນະ ມີຫຼາຍໆຄົນແຫຼະກໍເຂົ້າໃຈແຫຼະທຸກຄົນ ແບບຄວາມຮູ້ສຶກຂອງເຮົາຫັ້ນນະ ຫຼືມັນເປັນແບບໃດ ເປັນແບບນັ້ນ ເປັນແບບນີ້ຫັ້ນນະທຸກຄົນ. ສາວສຸກວ່າຊິດັງໄຟທຸກຄົນ. ຂາສຸກມັນກໍ ມັນດຸຍ ບໍ່ຮູ້ແນວໃດເອີ້ນນະ. ສາວສຸກວ່າຊິປີ້ງປາທຸກຄົນ. ທີ່ທຸກຄົນ ໄຮ່ສາວສຸກເຫັນບໍ່ທຸກຄົນ ບັນຍາກາດປະມານຕອນບ່າຍທຸກຄົນ ມັນກະມ່ວນຫຼາຍທຸກຄົນ ອາກາດແດດຮ້ອນແຮງທຸກຄົນ. ນີ້ສາວສຸກກະຊິອັບເດດໃຫ້ FC ທຸກຄົນ. ປ້າດ ທຸກຄົນ ນີ້ກໍເຂົ້າສາວສຸກ ແຕ່ວ່າຝົນບໍ່ໄດ້ຕົກເລີຍທຸກຄົນ ນີ້ເຫັນບໍ່ ກະປະມານນີ້ແຫຼະທຸກຄົນ. FC ຫຼາຍໆຄົນໜ້າຈະຮູ້ຄືກັນທຸກຄົນ. ຕອນນີ້ທຸກຄົນ ສາວສຸກກະແບບຊິອັນນັ້ນທຸກຄົນ ຊິຖອດເສື້ອທຸກຄົນ. ສາວສຸກກະຊິປີ້ງປາທຸກຄົນ ຕອນນີ້ຫັ້ນນະ ມາເບິ່ງນຳກັນເລີຍເດີ.